ເພິ່ນ ບໍ່ແມ່ນວ່າຊິຢູ່ນຳແມ່ເຈົ້າຂອງ ມັນກໍບໍ່ສະບາຍໃນໂຕ ແລ້ວກໍເລີຍນອນບໍ່ຫຼັບ. ອີກສອງສາມຄືນນີ້ມີແພນດ້າ ນີ້ກໍເລີ່ມແລ້ວນີ້ ຄືຄົນເດ້ ໂອ້ ຄືສົບແລ້ວບັດນີ້ ຄືສົບ ເຫຼືອງອະໄລ ຍັງມີເລືອດມີຢາງ. ໃສ່ເລືອດບໍ່ເຈົ້າກະ? ໂອ້ຍ ໃສ່ເລືອດ ໃສ່ສະໂລບໃນບ້ານເຮົາ. ເນາະ ພີ່ນ້ອງເອີຍ ເປີດຄລິບເປີດພາບມາ ຕອນນີ້ກໍຢູ່ໂຮງໝໍຄືເກົ່າເນາະ ພີ່ນ້ອງ ມາອັບເດດເບິ່ງອາການທາງແມ່ເຖົ້າອີກລອບເນາະ ພີ່ນ້ອງ. ເມື່ອຄືນນີ້ບໍ່ໄດ້ອັນນັ້ນ ພີ່ນ້ອງ ບ່າວໄລບໍ່ໄດ້ຖ່າຍ ບໍ່ໄດ້ອັບເດດເນາະ ເພາະວ່າລົງມາແລ້ວກໍ ໂອ້ ຊົນນະບົນວຸ່ນວາຍຢູ່ເນາະ ພີ່ນ້ອງເອີຍ ບໍ່ມີເວລາເນາະ ພໍດີເດິກ ແລ້ວກະບ່າວໄລກໍກັບເມືອນອນນຳລູກ ພີ່ນ້ອງເອີຍ ລູກນອນສາມຄົນ ແລ້ວກໍເລີຍເມືອເນາະ ເຂົາເມຍກັບພໍ່ເຖົ້າ ແລ້ວກໍຢູ່ຫຼາຍຄົນຢູ່ ພີ່ນ້ອງເອີຍ ບ່າວໄລກໍເມືອເນາະ ເພາະວ່າເຖິງມືໝໍແລ້ວ ກະບໍ່ເປັນຫຍັງເພິ່ນວ່າເນາະ ພີ່ນ້ອງເອີຍເນາະ. ມື້ນີ້ກະມາສົ່ງເຂົ້າສົ່ງນ້ຳເນາະ ພີ່ນ້ອງເອີຍ ສົ່ງເຂົ້າສົ່ງນ້ຳທາງຜູ້ເພິ່ນຢູ່ຫັ້ນແຫຼະ ແລ້ວກະບ່າວໄລກໍຊິກັບພຸ້ນແຫຼະ ໄປເບິ່ງງົວເບິ່ງຄວາຍພຸ້ນແຫຼະ ພີ່ນ້ອງເອີຍ ບໍ່ມີຜູ້ເບິ່ງເດ້ ປ່ອຍໃຫ້ເດັກນ້ອຍຢູ່ກະບໍ່ຮູ້ວ່າເພິ່ນຊິສ່ຳໃດເນາະ ເດັກນ້ອຍ ພີ່ນ້ອງເອີຍ. ດຽວໄປເບິ່ງອັບເດດອາການນຳກັນ ພີ່ນ້ອງເອີຍ. ກ່ອນອື່ນກໍກາບທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ບໍ່ວ່າຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າ ພີ່ນ້ອງເອີຍ. ພົບເຈີກັນຢູ່ໂຮງໝໍນີ້ແຫຼະເນາະ ຍັງບໍ່ໄດ້ໄປທາງໃດ ພີ່ນ້ອງເອີຍ ບ່າວໄລກະຢູ່ນີ້ແຫຼະກ່ອນເນາະ ບໍ່ຮູ້ວ່າຈັກມື້ຊິໄດ້ອອກ ຄືຊິດົນຢູ່ດອກ ພີ່ນ້ອງເອີຍ. ໂອ້ຍເນາະ ເມື່ອຍແລ້ວພີ່ນ້ອງເອີຍ ການເຈັບເປັນນີ້ເນາະ. ເມື່ອຍແຮງ. ໄປພີ່ນ້ອງເອີຍ ດຽວໄປຫາທາງເພິ່ນຢູ່ພຸ້ນແຫຼະເນາະ ບ່າວໄລກໍຫາຊິມາຮອດເນາະ. ເອົາເຄື່ອງເອົາຂອງກ່ອນ. ນີ້ແຫຼະພີ່ນ້ອງເອີຍ ໂຮງໝໍກຸມເນາະ. ແດດແທ້ມື້ນີ້ເນາະ. ເບິ່ງກ່ອນພີ່ນ້ອງ ກິນເຂົ້າກິນນ້ຳແລ້ວບໍ່ເນາະ. ເມຍ ພໍ່ເຖົ້າ ແລ້ວກໍປ້າຢູ່ພີ່ນ້ອງເອີຍ ຢູ່ຫຼາຍຄົນຢູ່ເມື່ອຄືນ. ລົດລຸງທີ່ລາວມາສົ່ງ ກໍລາວຫາຊິກັບມື້ເຊົ້ານີ້ເນາະ. ເນາະ ພີ່ນ້ອງເອີຍ ມາຮອດແລ້ວເນາະ. ເປັນຈັ່ງໃດທາງອາການເພິ່ນ? ໂດຍ ສະບາຍດີ. ອັນນີ້ກໍເປັນຈັ່ງໃດອັນນີ້ ຄືນອນໂຄໂລຢູ່? ໂອ້ຍເນາະ ບໍ່ໄດ້ພັກຜ່ອນ ບໍ່ໄດ້ພັກຜ່ອນ. ຕອນນີ້ກໍເຈັບທ້ອງ. ໂອ້ຍເນາະ ບໍ່ໄດ້ຫຼັບ ເປັນຈັ່ງໃດອາການ ກວດເພິ່ນວ່າເປັນຫຍັງ? ຂາດເລືອດ. ຫື? ຂາດເລືອດ. ໃສ່ໄປຈັກຖົງລະ? ໃສ່ຖົງໜຶ່ງ ໃສ່ຖົງໜຶ່ງ. ເປັນ B ເດ້ B. ແມ່ນ ເພິ່ນວ່າ ຄັນກວດ ເພິ່ນບອກແລ້ວວ່າ B ໃນນ້ຳໜຽວ ເປັນ B. ເບົາຫວານ ມີບໍ່ເບົາຫວານ? ເບົາຫວານບໍ່ມີບໍ່? ບໍ່ ເພິ່ນເອີ້ນຂ້ອຍໄປເມື່ອຄືນນີ້ ເພິ່ນວ່າຄັນວ່າກວດພອດອີກນີ້ ແຕ່ວ່າມັນຕອນນີ້ຍັງບໍ່ໄດ້ຂຶ້ນ ເພິ່ນວ່າ. ຄັນວ່າ ຫື? ອີຫຍັງໜຽວ? B ບໍ່? B ໃນຖົງໜຽວ. ດຽວເຮັດແນວໃດບັດນີ້? ບໍ່ທັນໄດ້ຖາມໝໍ ເຫັນໝໍບອກວ່າ ຕ້ອງ ເພິ່ນຂຽນອີຫຍັງໃສ່ໄວ້ໃນນີ້ນະ? ຄົນ ໃນກະເພາະເພິ່ນ. ອັນເປັນວ່າແປໂປຫັ້ນ. ຢູ່ໃນຖົງໜຽວ. ທີ່ໜັກໆທີ່ສຸດກໍຂາດເລືອດ. ໜັກໆທີ່ສຸດຂາດເລືອດ. ບໍ່ແມ່ນກະເພາະ ມີກະເພາະນຳບໍ່? ໜິ້ວ ເປັນໜິ້ວຖົງ B. ສະເພາະຈັ່ງເຈັບໄດ້ຊັ້ນເນາະ. ຕ້ອງ ຕ້ອງກິນຢາພື້ນເມືອງເດ້ ຕ້ອງ ຊື້ຢາອັນນັ້ນມາຕົ້ມກິນເນາະ ຢາລະລາຍ. ຢາລະລາຍ. ຢາເພິ່ນມາຕົ້ມເປັນ ເພິ່ນບອກວ່າມີຈັກໂລກແລ້ວນີ້ນະ? ບໍ່ທັນໄດ້ບອກວ່າເປັນໂລກເປັນຫຍັງ ບໍ່ທັນໄດ້ບອກ ມີແຕ່ວ່າເບັງ. ທີ່ຫຼັກໆຄືຂາດເລືອດເນາະ. ໃສ່ໄປແລ້ວຖົງໜຶ່ງ. ເພິ່ນຊິໃສ່ອີກຖົງໜຶ່ງ ແລ້ວກໍອະນຸຍາດໃຫ້ເມືອບ້ານ. ເພິ່ນບອກວ່າອະນຸຍາດໃຫ້ເມືອບ້ານ ໃສ່ອີກຖົງໜຶ່ງແລ້ວເພິ່ນໃຫ້ເມືອ. ເພິ່ນວ່າຊິເມືອແບບນີ້ເລີຍ ມັນຊິໄດ້ກັບມາອີກເທື່ອໜຶ່ງ. ໃສ່ໄປເລີຍ. ມື້ນີ້ກະໄດ້ກັບບໍ່ມື້ນີ້? ຍັງບໍ່ຮູ້ຄືກັນ. ໄດ້ກັບຢູ່ດອກ ປະມານບ່າຍໆ. ຄັນເລືອດເບິດແລ້ວກໍຊິອັນນີ້ກໍເບິດ ກໍມາໃສ່ຖົງໄວ້. ກໍເພິ່ນກໍມາໃສ່ໄວ້ເນາະ ຢ້ານວ່າແລ່ນເລືອດມັນແບບຍັງບໍ່ທັນມີເລືອດແບບນີ້. ພັງເບິ່ງເລືອດແດ່ເນາະ. ເພິ່ນກໍມີສຳລອງໄວ້ຢູ່ແລ້ວ ເພິ່ນຍັງຖາມວ່າຊິໃສ່ ເພິ່ນຍັງຫາເລືອດຢູ່. ເພິ່ນຫາເລືອດຢູ່ ເພາະວ່າແຕ່ທຸງ ແຕ່ແສງສອນຄົນແລກຕັ້ງແຕ່ມື້ຄືນນີ້. ອາດຈະເອົາມາເຜື່ອໄວ້ແບບນີ້ກໍມີ ຈາກນັ້ນເພິ່ນຍັງຖາມວ່າໃສ່ອີກຖົງໜຶ່ງເດີ. ກະແຈ້ງໄປແລ້ວຕັ້ງແຕ່ມື້ຄືນ. ແຕ່ມັນກໍຢູ່ຊ່ຳເກົ່າ ໂອໂກມັນໄດ້ມັນຢູ່ຊ່ຳເກົ່າ ມັນບໍ່ໄດ້ເພີ່ມ. ໄປຍາມໄປຕວດແຕ່ເທື່ອກໍພໍ້ບໍ່ນີ້? ພໍ້ ແຕ່ວ່າມັນຢູ່ຊ່ຳເກົ່າ ແມ່ນ ຢູ່ຊ່ຳເກົ່າ ມັນ ຢູ່ຊ່ຳເກົ່າ ມັນ ເປັນຫຍັງມາຊື້ຢາຄືນໝູ່ກິນຕັ້ງແຕ່ນັ້ນ. ຄືມັນບໍ່ໄດ້ເພີ່ມເດ້ ມັນຢູ່ຊ່ຳເກົ່າ. ເອົາ ຢູ່ຊ່ຳເກົ່າກໍເປັນໜິ້ວກໍຊື້. ໃຜວ່າມັນຢູ່ຊ່ຳເກົ່າ ມັນອອກລູກມາເລື້ອຍໆ ເລື້ອຍໆ. ດຽວທຸກປີຫັ້ນເດ້ ມັນຕ້ອງຕົ້ມຢາພື້ນເມືອງຫັ້ນ. ມັນບໍ່ໄດ້ ເຫັນບໍ່ ພໍ່ໃຫຍ່ເປັນ ພໍ່ໃຫຍ່ບັດນີ້ ເລີຍທຸກປີ. ໂຕນີ້ມັນຂະຫຍາຍບໍ່? ສ່ຳນັ້ນແຫຼະ ສ່ຳເມັດເຂົ້າສານ ແລ້ວມັນກໍຊິໃຫຍ່ໄປເລື້ອຍໆ. ອອກລູກແຜ່ອອກລູກອີກ. ອັນເປັນແລກໆ ມາຊື້ຢາພື້ນເມືອງມາຕົ້ມລະລາຍ ຕົ້ມລະລາຍແລ້ວຊິອອກນ້ຳໜຽວນ້ຳຫຍັງຫັ້ນແຫຼະ ແບບນັ້ນກໍເຄີຍເຫັນເປັນ ແລະຕົ້ມກິນ ເປັນຢາພື້ນເມືອງເອົາ. ຈັກໃຜຢູ່ບ້ານເຮົາຫັ້ນ ແມ່ວຸ້ນບໍ່? ມີບໍ່ຢູ່ບ້ານ? ມີ ເຄີຍມີຜູ້ ມີ ບີຕື່ນ ບ້ານບີຕື່ນເຮົາຊິເອົາບ້ານເຮົາເນາະ. ແມ່ນ ກິນເຂົ້າກິນນ້ຳແລ້ວບໍ່ຊະ ທາງແມ່ເຖົ້າ? ບໍ່ກິນ ບໍ່ຢາກ. ຮະ? ເອົາ ບໍ່ຢາກ. ພຽງໂລໜຶ່ງ. ໝໍເພິ່ນໃຫ້ກິນຫຍັງແດ່ໄດ້? ກິນເບິດ ກິນໄດ້ເບິດ ກິນໄດ້ເບິດ ກິນໄດ້ເບິດທຸກຢ່າງ. ອົດກິນນີ້ແຫຼະເນາະ. ຢາກກິນປີ້ງປາຫຍັງ. ຫື? ເພິ່ນຄົມໃນປາກ ແລ້ວເພິ່ນທຸກຢ່າງ ຄົມໃນປາກ. ຈັກໄດ້ໃສ່ເລືອດໃສ່ຫຍັງແລ້ວເນາະ ເພື່ອມັນເປັນວິຕາມິນ. ມາກິນຢາເຂົາເນາະ. ບໍ່ມີເລືອດມີຫຍັງຢູ່. ເຕີມເລືອດເຕີມຫຍັງ. ຫື? ໄປ ໄປ ໄປມາ. ແຊບເພິ່ນວ່າ ແຕ່ເຮົາບໍ່ໄດ້ເປັນຫຍັງ ກັບເຂົ້າກັບນ້ຳໄປຄົນລະຢ່າງ. ໂຢ ເຮົາບໍ່ສະບາຍເນາະ ອົດກິນແຫຼະ ບໍ່ກິນແຮງເມື່ອຍແຫຼະ. ກໍຕົ້ມມາກິນຄັກ ກິນຄັກ ກິນຄັກ ໄດ້ເນາະ ກຳລັງໄດ້ກິນໄດ້ສອງສາມຄຳ ກໍຄຳດຽວກໍຍັງດີ. ຄືບັກເຂົ້າ ຕົ້ມຜັກຕົ້ມເຂົ້າ ກິນອາຫານອ່ອນໆເດ້. ກໍຍັງໄຄກວ່າບໍ່ໄດ້ກິນ. ເລືອດນີ້ຖົງລະເທົ່າໃດເລືອດ? ລ້ານສອງ. ລ້ານສອງ. ຄ່າຕວດເລືອດ. ລ້ານສາມ ໜັກ ໜັກເຕີບຢູ່ເດ້ນີ້ເນາະ. ຫຼາຍຢູ່ເລືອດ ເລືອດນີ້ແຫຼະແພງ. ເບິດໄປເທົ່າໃດເດ້? ໜັກໆ ກໍ ຢູ່ນຳປ້າ ຢູ່ນຳປ້າກໍ 2 ລ້ານ 6 ແສນ 50 ພັນກໍໝົດແລ້ວ ແລ້ວກໍເງິນບາດອີກເອົາໄປ ມັນປະມານ 3 ລ້ານປາຍ. ປະມານ 3 ລ້ານປາຍເນາະ. ປະມານ 3 ລ້ານປາຍຫັ້ນເບິດ. ໄປມື້ກີ້ນີ້ເດ້? ປີນີ້ 20 ພັນກີບ. ປີນີ້ 29 29 ພັນ. 29 ພັນ. ຢານີ້ມັນຊິໝົດແລ້ວລະ ຢາຈ່າຍແຕ່ມື້ຄືນເດ້ໜັກໆ ຈ່າຍແຕ່ມື້ຄືນມັນສາມເທື່ອເດ້ເນາະ ມື້ຄືນ ແລ້ວກໍແລກໆກໍ 5 ແສນປາຍ 3 ແສນປາຍ ແລ້ວກໍ 2 ແສນປາຍ. ໄປຄ່າຢາ ແລ້ວກໍບ່ອນ 10 ບ່ອນ 20 ບ່ອນ 10 ບ່ອນ 20 ປະມານສາມນີ້ແຫຼະ ສາມກວ່າໆ. ຊິໄດ້ ສີໂຕນີ້ແຫຼະ ເອົາເລືອດໃຫ້ມັນ. ພໍ ພໍໄດ້ນຳປ້າຊ່າງເພິ່ນຊ່ອຍ ພີ່ນ້ອງເອີຍ. ໂອ້ ຄັນບໍ່ມີປ້າຊ່າງນີ້ຕາຍໂລດ. ຢືມນຳປ້າຊ່າງແດ່ນີ້ ພີ່ນ້ອງເອີຍ. ພໍໄດ້ເຮັດງານປູນແລ້ວກໍເອົາ ພໍໄດ້ໄປ ພໍດີຮັບມື້ວານເງິນ 2 ລ້ານ. ອັນເທພື້ນຫັ້ນບໍ່? ບໍ່ ໂບກຫັ້ນເດ້. ໂບກ. ໂບກ 3 ລ້ານ ເອົາໃຫ້ເບິດກ່ອນເລີຍ 200,000. ວ້າ ຫາເງິນໃສເດ້ໃຊ້ບັດນີ້ເນາະ ຫຼາຍອີ່ຫຼີພີ່ນ້ອງເອີຍ 10 ປາຍລ້ານພຸ້ນ 10 ປາຍລ້ານເດ້ນີ້ເນາະ. ໂອ້ ຢືມ ຢືມທອງລາວໄປຂາຍອີກພີ່ນ້ອງ. ໂອ້ ຜູ້ໃດເຂົ້າຂຶ້ນເລົ້າປີໜ້າພຸ້ນແຫຼະ. ແບບໃດກໍໄດ້ ແບບໃດກໍໄດ້ບໍ່? ຄັນປາບໍ່ເຈັບເດ້ ຄັນປາເຈັບແລ້ວຕ້ອງເອົາປາໄປໂຮງບານເດ້. ເອີ ມີຄົນໜຶ່ງເດ້. ອັນນີ້ພະຍຸງໄວ້ກ່ອນ ຄ້ຳໄວ້ກ່ອນ ມັນມີສອງສາມຂາໜຶ່ງເດ້. ໂດຍ ເຮັດແລ້ວແລ້ວບໍ່ຫ້ອງນ້ຳ? ຍັງ ນີ້ແຫຼະວ່າຄັນຊິຢູ່ກໍຊິພາໄປເບິ່ງອຸປະກອນນະ. ເງິນຕົວນັ້ນແຫຼະວ່າຊິຊື້ຫຍັງແດ່ໄດ້. ຂຸດຫ້ອງນ້ຳກັບໄມ້ກໍໝົດໄປ 650,000 ແລ້ວ. ໂດຍ ແລ້ວກໍເຫຼືອຢູ່ 3,035,000. ນັ້ນແຫຼະ ມັນຊິໄດ້ຫຍັງແດ່ ວົງກົບບໍ່? ໂດຍ ກໍຊິມາເຮັດຝາເຮັດກ່ອນ. ເອົາທອງລາວໄປຂາຍສະດຶງໜຶ່ງກິນນີ້ພີ່ນ້ອງ ທອງລາວຫາຊິຊື້ມາໃໝ່ໆ. ເອີ ຕອນຈະຊື້ອອກມາຈະຈັກລ້ານ? ແຕ່ຊື້ຢູ່ພຸ້ນເນາະ ມັນກໍ ບໍ່ ຕອນຈະຊື້ຢູ່ນີ້ແມ່ນບໍ່? ຂອງປ້າ ຂອງປ້າອິດອັນນັ້ນ. ຂອງປ້າອິດບໍ່? ເອີ ຂອງເຮົາ. ອໍ ຂອງປ້າອິດບໍ່ນີ້? ຂອງປ້າອິດອັນນັ້ນ. ຂອງເຮົາຊື້ແຕ່ພຸ້ນ ຕອນມັນຖືກພຸ້ນສະດຶງໜຶ່ງ 8,000. ຊື້ແຕ່ຕອນມັນຖືກ ຕອນເຮົາຢູ່ໄທ ສະດຶງໜຶ່ງ 8,000. ບັດເຮົາໄປຂາຍອອກຄືໄດ້ໜ້ອຍແທ້ບໍ່? ອ້າວ ໄດ້ໜ້ອຍຫຍັງນີ້ ໄດ້ 14,000 ເດ້. ໃຊ່ ຕີເປັນເງິນບາດຫັ້ນ ສະລຶງໜຶ່ງຫັ້ນ ໄດ້ແຕ່ 9 ລ້ານນະ. ອ່ະ 9 ລ້ານກໍເຂົາ ອັນນີ້ວ່າຄັນໄລ່ເປັນເງິນບາດຫັ້ນໄດ້ 14,000. ແມ່ນບໍ່? ເພິ່ນວ່າເງິນບາດ 14 ເພິ່ນວ່າ ເພິ່ນວ່ານະ. ແມ່ນ ແຕ່ເຮົາຊື້ກໍຢູ່ເລາະໆ 15 ລ້ານ. 15 ເນາະ 15 ຕອນນີ້ສະລຶງໜຶ່ງເລາະໆຫັ້ນ ເລາະ 15,000. ຄັນໄດ້ເງິນບາດນະ 14 ກໍໄດ້ຫຼາຍຢູ່ນັ້ນແຫຼະ ມັນກໍຫຼຸດພັນໆ ຫຼຸດ. ແຕ່ເຮົາເອົາເງິນກີບ ເອົາເງິນກີບເນາະ 9 ລ້ານປາຍກໍ 9,380,000 ນີ້ດອກ. ກໍອາດຊິຫຼຸດນ້ອຍໆ ກໍສ່ຳນັ້ນແຫຼະ. ໂອ້ ຫຼຸດບໍ່ໄດ້ໜ້ອຍແລ້ວ ຫຼຸດພັນ ຫຼຸດ ຫຼຸດ 1,500. ເຮົາຊື້ເອົາມານີ້ 10,000 ນີ້ ສົມມຸດເຮົາໄປຂາຍເຂົານີ້ໄດ້ແຕ່ 9,000 ຫຼື 8,000 ຫຼື 9,500 ມັນຕ້ອງຫຼຸດ ຫຼຸດລົງມາ ອອກຈາກຮ້ານແລ້ວແມ່ນຫຼຸດໂລດ. ອັນນັ້ນຊື້ແຕ່ຢູ່ໄທພຸ້ນ ສະລຶງ 8,000. ຊ່ວງນັ້ນແບບທອງຍັງບໍ່ຂຶ້ນ ຊ່ວງນີ້ທອງຂຶ້ນ. ນັ້ນແຫຼະ ມາຂາຍຫຍັງກະບໍ່ດີສ່ຳໂຕນີ້ ໄດ້ໄວ. ແມ່ນ ທອງມັນສະບາຍ ທອງ. ແມ່ນ ຈັບໃສ່ກະເປົາ ໃຜມີເງິນມີຄຳກໍຢ່າໄປຫາຊື້ງົວຊື້ຄວາຍ ຊື້ອັນນີ້ໄວ້. ແມ່ນ ມັນແພງສ່ຳໃດກໍຊື້ໄວ້ ຢ່າງມັນຫຼຸດກໍ ຫາຊື້ທອງໄວ້ເດີ ສ່ຳນັ້ນ. ຈັບອັນໃສ່ໄຂ່ໄດ້ຜົວຍັງໄປອຸດໜູນຫຼາຍໆ ແອນກໍເຂົ້າໄປຫາ. ຄັນເຮົາຊິໄປຫາຈ່າຍ ຄັນວ່າທີ່ທາງກໍຍັງຍາກອີກເປັນ 3-4 ມື້ ອັນນີ້ຫັ້ນໃສ່ກະເປົາໄປໂລດ ສະດວກກັນໂລດ. ມາເບິ່ງສະພາບແມ່ກໍສະພາບລູກ ລູກກໍພໍລູກເນາະ. ນັ້ນແຫຼະກໍວ່າ ລູກກໍພໍລູກ ແມ່ກໍພໍແມ່ ມັນບໍ່ແຕກຕ່າງກັນເລີຍ. ເຈົ້າກໍນອນນັ້ນແຫຼະ ພັກຜ່ອນນັ້ນແຫຼະນີ້ ເອົາໃຜບໍ່ໄດ້ວ່າ. ລາວກໍໄຄແດ່ ກໍພັກຜ່ອນ ຂ້ອຍກໍມີແຕ່ຊິເມືອເບິ່ງງົວເບິ່ງຄວາຍຖ້າຢູ່ນາພຸ້ນແຫຼະ. ເປັນແນວໃດກໍໂທມາ ໂທຫາ. ບ່າຍໆກໍຊິໄດ້ອອກໄປເນາະ ແມ່ເຖົ້າວ່າໄດ້ປ່ຽນນ້ຳມັນເຄື່ອງ ແລ້ວກໍຊິເຫັນໝໍວ່າປ່ຽນນ້ຳມັນເຄື່ອງ. ໃສ່ກໍດີ ປ່ຽນນ້ຳມັນເຄື່ອງໝົດ. ໃສ່ນ້ຳເກືອໄປຈັກຖົງໜຶ່ງ? ໂອ້ ຫຼາຍຢູ່. ບໍ່ແມ່ນຖົງແລກນີ້ ແລ້ວກໍຖົງນ້ອຍ ແລ້ວກໍ ຖົງນ້ອຍກໍໃສ່ ແລ້ວກໍຖົງໃຫຍ່ ສອງ ສາມ ໃສ່ ສາມ ຕົວນີ້ແຫຼະສຸດທ້າຍ. ແລ້ວຢູ່ເຮືອນເລີຍເດີ ບັດນີ້ຢ່າອອກໄປນາເດີ. ມັນຍັງກໍຊິ ເອີຍ ແມ່ນວ່າບໍ່ນຸກຊຸມເດ້ ມັນຄືໄລ່ອອກມາ. ນ້ອງບໍ່ແທງບໍ່? ແທງ ເພາະທີ່ຊຶມຫາກໍຊຶມໃສ່ຕ້ອງເປັນຊົ່ວໂມງແລ້ວ. ມັນອາດຊິ ເລືອດບໍ່ໄດ້ໄຫຼກັບບໍ່? ເຈົ້າບໍ່ໃສ່ບໍ່ຊະເຈົ້າ? ຍັງບໍ່ຮູ້ ເບິ່ງອາການແມ່ກ່ອນ. ເອົ້າ ເບິ່ງຈັ່ງໃດເນາະ ເມື່ອຍກໍໃສ່ໂລດລະ. ຢ້ານໄດ້ນອນຕໍ່. ຮະ? ຢ້ານໄດ້ນອນໂຮງໝໍຕໍ່. ເປັນຫຍັງ? ບໍ່ໃຫ້ໝໍອັນນັ້ນແຫຼະໃສ່ໃຫ້ ເອົາລູກທູນຫັ້ນນະ. ເອົາລູກທູນໃສ່ຢູ່ບ້ານ. ຊິໃສ່ກັນ ຕັ້ງໃຈຕັ້ງຈັກເລີຍ ມາກ່ອນ. ໄດ້ພັກຜ່ອນກໍປົກກະຕິດອກ ຮ່າງກາຍເຮົາ. ບໍ່ເປັນຫຍັງດອກທາງລູກນະ. ໂຢ ເວົ້າບໍ່ໄດ້ແລ້ວເນາະ ບໍ່ໄດ້ຫຼັບບໍ່ໄດ້ນອນ. ເພິ່ນນີ້ຄັນວ່າອົດຫຼັບອົດນອນແລ້ວກໍວິນເດ້ ວິນ. ພາກັນນອນໃສຊິຄືນ? ນີ້ແຫຼະ ນອນນີ້ແຫຼະສອງຄົນ. ແລ້ວບ່າວກໍນອນຢູ່ຫັ້ນ ສຸປ້າກໍໄປນອນຢູ່ໃນລົດ. ສີ່ຫ້າ ຊ່ຳອັດປາກະປ໋ອງໄດ້. ໜາວອີກແລ້ວເນາະ ເຢັນຈ້ອຍໆແລ້ວ. ວ່າເຢັນປານໃດ. ວ່າຜູ້ອັນຂັບລົດກະອັນ ນອນຫ້ອງຄັບ. ບໍ່ ຕົ້ນໄມ້ກໍມີນະ ຊິຈອດໝ່ອງຕົ້ນໄມ້ແດ່ ໄປຈອດໝ່ອງແປນໆ ແບບໝອງກໍນ້ຳໝອກລົງຫຼາຍໆເລີຍ ເພິ່ນເຮັດ ເພິ່ນວ່າ ໂອ້ ຄັກປານໃດ. ບໍ່ໃຫ້ອັນເບິ່ງປານໃດເນາະ ຕາມເບິ່ງ. ເພິ່ນຍັງບໍ່ໄດ້ເອົາຜົນຕວດໄອ້ເອັກຊະເຣຫຍັງມາໃຫ້ເບິ່ງບໍ່? ເອັກຊະເຣເອົາມາແລ້ວ ເອັກຊະເຣ. ໃຊ່ສະບາຍ. ຄືນຳໝໍ ເພິ່ນເກັບ ແຕ່ເບິ່ງແລ້ວເບິ່ງອອກ ອັນນີ້ຫັ້ນແດງໝົດເດ້. ເປັນ ອັນນັ້ນແດງ ເພິ່ນຢູ່ບໍ່? ຂໍເບິ່ງເພິ່ນ ເບິ່ງກໍໄດ້ຢູ່ນຳໝໍ. ແຕ່ປ້າເປີດເບິ່ງແລ້ວລະ ແດງໝົດ ອັນນັ້ນ ແຕ່ນີ້ມັນເປັນລາຍແດງໝົດ ມັນບໍ່ເປັນແບບຂະມຸມດຳ. ມັນ ໃນລຳໄສ້ອີ່ຫຍັງເຮົາມັນບໍ່ດີເດ້ເນາະ. ຈັກນັ້ນແຫຼະ ເບິ່ງບໍ່ອອກ ແຕ່ມັນມີສາມພາບເດ້ ພາບໜຶ່ງຈະເປັນແບບດຳຂາວ ແລະ ສອງພາບມັນເປັນມົວໆແດງໆ. ລຳໄສ້ມັນເອງ. ແຕ່ໝໍເພິ່ນວ່າຢາກເອັກຊະເຣເບິ່ງ ອັນທີ່ວ່າເພິ່ນວ່າປວດຂາ ຢ້ານວ່າກະດູກຂໍ້ເສື່ອມຫຍັງບໍ່. ຕອນນັ້ນໄປຄືວ່າກະດູກເຂົ່າເສື່ອມບໍ່? ໄປຕອນ ໄປໂຮງໝໍ ໄປໄອ້ລາວວຽດ. ໄປໂຮງໝໍອັນ ເສື່ອມແລ້ວອັນນີ້ ຮູ້ແລ້ວ. ເຮົາກະດູກຫຼາຍຊ່ຳນີ້ ຄືເຂົາໄດ້ເນາະ ຫຼາຍແລ້ວ. ກະດູກທັບເສັ້ນນຳຕອນນັ້ນ. ຈະປວດ ມັນຫຼາຍ. ກະດູກທັບເສັ້ນອີ່ຫຍັງ ໂອ້. ຫຼາຍຢ່າງ. ໄປ ແຕ່ກໍຍັງປວດຫົວເຂົ່າເດ້ ບາງເທື່ອ ເຫັນບໍ່ເປັນຫັ້ນກໍເອົາ ໂອ້ຍ ອາຍຸຫຼາຍປານນີ້ແລ້ວເນາະ. ອັນນີ້ຫັ້ນບໍ່ຕ້ອງໃຫ້ໝໍບອກ ຮູ້ແລ້ວໂຕນີ້ ນີ້ລະປວດຂາ. ວ່າເຮົາກໍໄປດູ ໄປເລື້ອຍແລ້ວ ໄອ້ທີ່ວ່າເຈັບຕົນເຈັບໂຕນະ ກະດູກທັບເສັ້ນ ແລ້ວກໍຫົວເຂົ່າເສື່ອມ ອີ່ຫຍັງນີ້ແຫຼະ ເພິ່ນວ່າ. ຕອນເຖົ້ານີ້ໄປດູ. ບໍ່ໄດ້ຍັງໄດ້ເດືອນໜຶ່ງແມ່ນສອງເທື່ອ ຕອນນີ້ຈຶ່ງຮອດໂຮງໝໍໃຫຍ່. ວ່າບໍ່ໄດ້ຮອດໂຮງໝໍໃຫຍ່. ອາທິດທີ່ຜ່ານມາກໍໄປກິໂລຫັ້ນເນາະ. ໄປກິໂລ ລອບນີ້ຮອດໂຮງໝໍໃຫຍ່. ຈັກມື້ແລ້ວບໍ່ໄດ້ຫຼັບໄດ້ນອນ ໂອ້ຍເນາະ. ມັນແມ່ນຫຼາຍມື້ ບໍ່ແມ່ນວ່າຊິຢູ່ນຳແມ່ເຈົ້າຂອງ ມັນກໍບໍ່ສະບາຍໃນໂຕ ແລ້ວກໍເລີຍນອນບໍ່ຫຼັບ. ອີກສອງສາມຄືນນີ້ມີແພນດ້າ. ນີ້ກໍເລີ່ມແລ້ວນີ້ ຄືຄົນເດ້ ໂອ້ ຄືສົບແລ້ວບັດນີ້. ຄືສົບ. ເລື່ອງອະໄລ ຍັງມີເລືອດມີຢາງ. ໃສ່ເລືອດບໍ່ຈັກອະ? ໂອ້ຍ ໃສ່ເລືອດ. ໃສ່ຊິໂລມໃນບ້ານເຮົາ ໃນບ້ານສະບາຍ. ຍັງເມື່ອຍຢູ່ບໍ່? ຍັງເມື່ອຍຢູ່ບໍ່? ເພິ່ນ ບໍ່ໄດ້ເມື່ອຍເດ້ ເຊົາແລ້ວ ເຊົາແລ້ວ. ເມື່ອຄືນວ່າ ອ້າວ ເມື່ອຍ ບໍ່ໄດ້ວ່າ ບໍ່ໄດ້ເບິ່ງອັນນ້ຳ ນ້ຳເບິດເດ້. ນ້ຳ ຍັງບໍ່ໄດ້ຖອດດອກ ອົກຊີ. ນ້ຳທາງ ນ້ຳທາງອົກຊີໝົດ. ອົກຊີຖອດແລ້ວເນາະ. ຖອດແລ້ວ ແບບປົກກະຕິເລີຍເດ້. ເມື່ອຍ ເມື່ອຍ ວ່າເອົາຈັກຢູ່ນຳ ບັດນີ້ໝໍມາເບິ່ງ ອ້າວ ນ້ຳມັນຍັງບໍ່ໄດ້ ຍັງຜູ້ເອື້ອຍນີ້ແຫຼະເຫັນນ້ຳອົກຊີໝົດແລ້ວ ວ່າເອົາ ນ້ຳອົກຊີເບິດບໍ່? ມື້ນີ້ກໍນອນ. ບໍ່ຈັກແລ້ວວ່າມັນເບິດບໍ່ເບິດເດ້ ໄດ້ຍິນແຕ່ແມ່ເຖົ້າວ່າ ໂອ້ຍ ເມື່ອຍໆ ເມື່ອຍໆ ວ່າເອົາ ຈັກແລ້ວ ໃຜຊິໄປສັງເກດເບິ່ງ. ເນາະ ເຮົາກໍນອນບາງເລີຍ. ເອົາ ຈັ່ງໃດກໍມີແຕ່ຂ້ອຍຊິກັບກ່ອນແລ້ວຊະ. ໄປເບິ່ງງົວຄວາຍ ເບິ່ງງົວຄວາຍ. ໂອ້ ໃຫ້ເຂົາໄປເບິ່ງ ຄັນວ່າ ກໍເວົ້າ. ວົ້າແລ້ວແຫຼະ ໃຫ້ເຂົາເວົ້າກ່ອນ ບັດຍາມເຂົາກໍຄັນຖືກກໍຂໍແດ່ ຂຶ້ນແດ່ຈັກໜ້ອຍແດ່ ຂາຍ ເມືອຂາຍສົມບັດຢູ່ນະ ເມືອຂາຍສົມບັດບໍ່? ມັນໄດ້ຖືກອັນນີ້ຫາ ງົວອອກລູກນະ. ອໍ ມັນອອກຈາກວ່າເຮົາປ່ອຍ ອອກມາຂ້າງນອກ. ງົວກໍຈັກໂຕບໍ່ ງົວໃນເຮືອນ? ມີແປດໂຕ. ງົວຫັ້ນຫຼາຍໂຕຢູ່ແລ້ວ ງົວ ມັນອອກເລື້ອຍໆ ອອກເລື້ອຍໆ ຂາຍຄວາຍເຖິກງົວເຖິກເນາະ ຕອນນັ້ນປີໃໝ່ປີນີ້ເນາະ ຂາຍ ງົວກໍຂາຍແລ້ວ ງົວກໍຂາຍບັດນີ້ ອີ່ຫຍັງຂາຍໃຊ່ແທ້ ຄວາຍພັດມັນພັດຈ່ອຍໆ ຢູ່ລະເຖົ້າໆ ຄວາຍຈ່ອຍ ຄວາຍເຖົ້າ ຈັກຊິໄດ້ເທົ່າໃດເນາະ ໄດ້ເທົ່າໃດກໍເອົາ ປະມານຫຼັກ 10 ເດ້ ຢູ່ປະມານນັ້ນແຫຼະ ຄັນຊິຮອດ ນັ້ນແຫຼະ ປະມານນີ້ແຫຼະ ແນວນັ້ນ ຄັນເຂົາຊິຮອດເດ້ ຄວາຍກໍຈ່ອຍໆ ຊີ້ແຫຼະ ຕົວຜູ້ ຕົວເຖິກ ຕົວຜູ້ ຕົວເຖິກ ຕົວແມ່ເບິດສອງ ຕົວລູກມັນນະຊິອັນນັ້ນຢູ່ ລູກມັນນະ ລູກມັນນີ້ຊິໄດ້ນ້ອງແລະສອງເນາະ ປະມານເບິ່ງ ນ້ອງໜຶ່ງ ນ້ອງໜຶ່ງ ໄດ້ນ້ອງໜຶ່ງກໍນ້ອງກໍຕາຍຊ້ຳ ອໍ ດຽວວ່າໄດ້ ຍັງໄດ້ ແຕ່ວ່າແບບງົວໃນເຮືອນແບບມັນບໍ່ໄດ້ຄ່ອຍປ່ອຍ ມັນກໍເລີຍແບບ ໂອເຄ ສະປາ ມີແຕ່ວ່າເຮົາກັບກ່ອນເດີ ຊະເດີ ມີຫຍັງກໍໂທຫາ ເອົາ ສະບາຍດີເດີເນາະ ໄປ ພີ່ນ້ອງເອີຍ ພົບເຈີກັນໃນຄລິບໜ້າເນາະ ສຳລັບຄລິບນີ້ໄປແລ້ວ ພີ່ນ້ອງ ສະບາຍດີ.